ອ້າວ ມື້ນີ້ເຮົາກໍມາອັບເດດສວນ ສວນໜ້ອຍເນາະ ເປັນແນວໃດ ອັນນັ້ນ 6 ອາທິດຜ່ານມາ ຖົ່ວກໍກຳລັງເປັນໝາກຕອນນີ້ ຖົ່ວແຕງ ອັນນີ້ກໍແມ່ນໝາກແຕງ ອັນປິດໄປກິນຫຼາຍໜ່ວຍລະ ຕອນນີ້ເພິ່ນວ່າຢາກເອົາໄວ້ແນວວ່າຊັ້ນ ຫວ່ານປີໜ້າ. ໂອ້ ຕົ້ນຂີງກໍອອກໄປເດ້ ຕົ້ນຊຸດນີ້ ຕົ້ນຂີງກໍມາເກີດອີກແລ້ວ ນີ້ເນາະ. ອັນນີ້ກໍໝາກແຕງ. ໝາກແຕງສອງໜ່ວຍ ມັນວ່າເອົາໄວ້ແນວມັນວ່າຊັ້ນເດ້ ກິນໂບກຈັກໜ່ອຍ ໝໍຊິໄດ້ກິນນະ. ກໍແມ່ນຕົ້ນໝາກ ເປັນໝາກພິກເຮົາເນາະ ໝາກເຜັດກຳລັງເປັນໝາກຕອນນີ້. ຜັກໄຊນີ້ມາເກີດຂຶ້ນກັບຕົ້ນໝາກແຕງ ກໍເລີຍເກີດປົນກັນໄປເບິດ. ປີໜ້ານີ້ຊິໄດ້ປູກແຕ່ລະບ່ອນມາປູກໃກ້ກັນ ປູກໃກ້ກັນແລ້ວມັນເຟື້ອກັນໄປຢູ່ ມັນເຮັດໃຫ້ໝາກແຕງມັນບໍ່ເປັນໝາກຫຼາຍເນາະ. ເປັນໝາກຢູ່ ມັນຫາກບໍ່ໃຫຍ່. ນີ້ກໍແມ່ນຕົ້ນເຜັດ ໝາກເຜັດ ກຳລັງເປັນໝາກ. ຕົ້ນໝາກເຜັດ ເປັນໝາກຫຼາຍເດ້. ເກັບໄປກິນຫຼາຍເທື່ອລະ. ນີ້ກໍຜັກອີ່ຕູ່ ຕັດຫຼາຍເທື່ອລະ. ຂ້າງນີ້ກໍເອົາໄວ້ແນວ ຕົ້ນມະເຂືອເນາະ ໃນແຖວນີ້ກຳລັງເປັນໝາກ. ເປັນໝາກ ຕົ້ນມະເຂືອເຮົາ ເຂືອ. ຕົວນີ້ແມ່ນມະເຂືອນ້ອຍ ເຂືອພົ້ວ ເປັນໝາກກຳລັງອອກ ໝາກງາມ. ສວນໝາກແຕງ ສວນຫຼັງບ້ານ. ຂ້າງນີ້ກໍແມ່ນມີຜັກຫຼາຍຊະນິດເນາະ. ອັນນີ້ຜັກກະເພົາເຮົາກຳລັງເກີດ ໄປຊື້ມາເອົາກ້ານມາສຽບໃສ່ ກໍເລີຍເກີດ ວ່າມັນຊິເກີດບໍ່ ກ້ານມັນຊິຊື້ມາສຽບໃສ່ ກໍໃຫຍ່ມາແລ້ວເນາະ. ຈັກໜ່ອຍຊິເອົາແນວມັນໄວ້ຫວ່ານ. ອັນນີ້ກໍແມ່ນຕົ້ນມະເຂືອ ຕົ້ນມະເຂືອພົ້ວ ກຳລັງອອກດອກ. ມີຜັກຫອມເກີດນຳ. ອັນນີ້ກໍແມ່ນຕົ້ນໝາກຖົ່ວ ໝາກຖົ່ວຟຸມ ກຳລັງເປັນໝາກ. ເປັນໝາກຢູ່. ຜັກຫອມ ມັນຄົນລະແນວ ແນວນີ້ແນວນ້ອຍນະ ແນວນີ້ແນວໃຫຍ່. ເຮົາໄປຊື້ຢູ່ຮ້ານຫວຽດມາກິນ ເອົາກ້ານມາສຽບເອົາ ກໍເລີຍເກີດຕົ້ນໝາກເຜັດນຳ. ມັນກໍຜັກຊີລົງໄປລະ ອັນນີ້ກໍແມ່ນຜັກອັນນັ້ນໃສ່ແກງໜໍ່ໄມ້ເນາະ. ອັນນີ້ກຳລັງເປັນດອກ ແຊວແນວມັນ ໃບຫວານ ຜັກສະແງະ ຜັກສະແງະກຳລັງອອກດອກ. ປາຍນີ້ກໍແມ່ນຜັກ ມີໝາກເຜັດ ຮາລາເພໂຍເນາະ ແລ້ວກໍໝາກເຜັດ ໝາກເຜັດໃຫຍ່. ປູກປົນກັນໄປ ມີຜັກທຽມ ມີຜັກກາດ ຜັກອີ່ຕູ່ ເກີດໄປຄູ່ບ່ອນ ຜັກອີ່ຕູ່ ໝາກເຜັດກໍມີເນາະ ນັ້ນນີ້ ຫົວສີໄຄ ອັນນີ້ກໍແມ່ນຜັກກາດ ຜັກກາດ ຜັກເລີດເນາະ ເປັນດອກແນ່ ຜັກເລີດນີ້ ອອກດອກລະ. ຜັກກາດ ຜັກແພ້ວ ຜັກແພ້ວກໍມີ ເກີດໄປ. ຫົວສີໄຄ ຂ້າງນີ້ກໍແມ່ນທູນ ມີມະເຂືອສັບກັນໄປ. ອັນນີ້ທູນກຳລັງປູກໃໝ່ ຍ້າຍມັນອອກມາ ຊິປູກໃຫ້ມັນເຕັມເບິດ ເຕັມເບິດຄັນຮົ້ວ ໃຫ້ມັນງາມເນາະ ໃຫ້ມັນແຜ່ອອກໄປທູນ ຍ້າຍໆອອກ. ມັນຍັງໜຸ່ມຢູ່. ອັນນີ້ກໍແມ່ນເບ້ຍໝາກອັນນັ້ນ ໝາກແຕງ ແຄນຕາລູບ ມັນເກີດຢູ່ນີ້. ຜັກບົ້ງກໍມີຢູ່ສາມຍອດ. ກໍແມ່ນທູນ. ທູນ ປູກຍ້າຍໄປ. ນີ້ກໍແມ່ນຕົ້ນຂີ້ຫູດ ຕົ້ນຂີ້ຫູດ ຕົ້ນຂີ້ຫູດກຳລັງງາມ. ປູກໃສ່ຖັງເອົາ ງ່າຍ ແກ່ອອກແກ່ເຂົ້າ. ກໍມາແມ່ນດອກຈຳປາເນາະ ບານ ອອກບານລະ ດອກກໍ ດອກຫ່ຽວອອກກັນ ດອກຫ່ຽວອອກ ມັນບໍ່ງາມ ຕ້ອງໄດ້ເອົາອອກ ດອກນີ້ມັນຕາຍແລ້ວ ເອົາອອກເນາະ ມັນຈະງາມເນາະ. ນາງງາມນີ້ແພງຂະໜາດນະ ດອກຈຳປາເພິ່ນນີ້. ລານຜັກເຮົາ ອັນນີ້ກໍແມ່ນຕົ້ນໝາກເພສມັນ ຍັງເປັນໝາກ ເປັນໝາກເພສມັນເນາະ. ສ່ວນຫຼາຍກໍຮອກມັນມາຕິດກິນ. ສຸກບໍ່ທັນ ບໍ່ທັນກະຮອກຈັກເທື່ອ. ໜ່ວຍເຫຼືອງໆນີ້ກະຮອກເອົາໄປກິນກ່ອນ. ຕ້ອງແອສມັນ.